ໃນວັນທີ 19 ພຶດສະພາ 2025 ນີ້, ກະຊວງປ້ອງກັນປະເທດໄດ້ຮັບເຄື່ອງຊ່ວຍເຫຼືອຈາກບໍລິສັດ PSL ປະກອບມີເຄື່ອງອຸປະໂພກບໍລິໂພກ ແລະ ເງິນສົດຈຳນວນ 500 ລ້ານກີບ, ໂດຍການກ່າວມອບໂດຍທ່ານນາງ ພວງທອງ ສຸຍະວົງ ປະທານບໍລິສັດ PSL ກ່າວຮັບຄັ້ງທີ 1 ໃນວັນທີ 7 ພຶດສະພາ 2025 ໂດຍແມ່ນທ່ານ ພົນຈັດຕະວາ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ກ່າວຮັບຄັ້ງທີ 2 ໃນວັນທີ 8 ພຶດສະພາ 2025 ໂດຍແມ່ນທ່ານ ພົນຕີ ໄພວັນ ຈັນທະພົມມາ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ກ່າວຮັບຄັ້ງທີ 3 ໂດຍແມ່ນທ່ານ ພັນເອກ ແສງອະລຸນ ແກ້ວສະຫວ່າງ ຮອງຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ. ການມອບເຄື່ອງໃນຄັ້ງນີ້ເປັນການປະກອບສ່ວນຊຸກຍູ້ໃຫ້ກຳລັງປ້ອງກັນຊາດທີ່ເຮັດໜ້າທີ່ຢູ່ເຂດທຸລະກັນດານຫ່າງໄກສອກຫຼີກໃນລະດູຝົນ, ລວມມູນຄ່າທັງໝົດ 1 ຕື້ 186 ລ້ານກີບ.